ມະຫາວິທະຍາໄລແຫ່ງຊາດໄດ້ເປີດຮັບນັກສຶກສາໃໝ່ສົກສຶກສາ 2025 2026 2027 ເຊິ່ງປັດຈຸບັນໃນປີນີ້ໄດ້ມີການປັບປຸງຂັ້ນຕອນໃຫ້ງ່າຍຂຶ້ນ ແລະ ທັນສະໄໝຂຶ້ນ, ໂດຍປະກອບມີສອງຂັ້ນຕອນຄື ການສະໝັກລົງທະບຽນຜ່ານທາງອອນລາຍ ແລ້ວນຳເອົາເອກະສານຊຳລະຄ່າທຳນຽມ ແລະ ບັດເຂົ້າຫ້ອງສອບເສັງຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ມະຫາວິທະຍາໄລແຫ່ງຊາດໄດ້ກະກຽມຄວາມພ້ອມຢ່າງຮອບດ້ານ ສຳລັບການເປີດຮັບລົງທະບຽນສອບເສັງໃນສົກສຶກສາ 2026-2027 ນີ້, ໂດຍໄດ້ແຕ່ງຕັ້ງຄະນະຊີ້ນຳ ແລະ ຄະນະຮັບຜິດຊອບການສອບເສັງ ກໍຄືບຸກຄະລາກອນ ໃຫ້ພ້ອມຮັບບໍລິການນັກສອບເສັງຢ່າງເຕັມທີ່, ໄດ້ປັບປຸງລະບຽບການລົງທະບຽນອອນລາຍໃຫ້ທັນສະໄໝ, ງ່າຍດາຍຫຼາຍຂຶ້ນ ແລະ ມີປະສິດທິພາບ. ໄດ້ຈັດສະຖານທີ່ໃຫ້ບໍລິການດ້ານຂໍ້ມູນຂ່າວສານ ແລະ ການຊີ້ນຳຕ່າງໆ ເພື່ອອຳນວຍຄວາມສະດວກໃຫ້ນັກຮຽນ ແລະ ຜູ້ປົກຄອງ. ໃນວັນທີ 6 ກໍລະກົດນີ້ ເປັນມື້ເລີ່ມຕົ້ນເປີດລະບົບອອນລາຍໃຫ້ຜູ້ສະໝັກເຂົ້າສະໝັກລົງທະບຽນສອບເສັງຜ່ານທາງອອນລາຍ ແລະ ໃນວັນທີ 13 ກໍລະກົດນີ້ ຈະໄດ້ເປີດສູນຮັບລົງທະບຽນ ໃຫ້ຜູ້ສະໝັກມາຮັບເອົາບັດເຂົ້າຫ້ອງສອບເສັງໄດ້ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ໃນວັນທີ 5 ສິງຫານີ້ ຈະໄດ້ປິດລະບົບການລົງທະບຽນຜ່ານທາງອອນລາຍ ແລະ ໃນວັນທີ 8 ສິງຫາ ຈະເປັນມື້ຈັດຕັ້ງການສອບເສັງ. ພາຍຫຼັງສອບເສັງ, ພວກເຮົາຈະເລັ່ງລັດການກວດໃຫ້ໄວຂຶ້ນກວ່າປີຜ່ານໆມາ, ກໍຄືວັນທີ 24 ສິງຫາ ຈະປະກາດຜົນ ແລະ ວັນລົງທະບຽນທຳອິດ, ວັນລົງທະບຽນເຂົ້າຮຽນຈະແມ່ນວັນທີ 31 ສິງຫາ 2026. ສຳລັບຜູ້ທີ່ສົນໃຈກໍສາມາດສອບຖາມຂໍ້ມູນໄດ້ຫຼາກຫຼາຍຊ່ອງທາງ, ມີເບີໂທ, ວັອດແອັບ, ເຟສບຸກ, ໂດຍສະເພາະແມ່ນເບີໂທສຳນັກງານວິຊາການ ໃນການສອບເສັງແມ່ນເບີ 021770888 ສາມາດຕິດຕໍ່ໄດ້ໃນໂມງລາຊະການ. ສ່ວນວັອດແອັບ ແລະ ລາຍ ກໍສາມາດສອບຖາມໄດ້ໃນເບີ 02055559858. ສຳລັບເຟສບຸກ ກໍສາມາດສົ່ງຂໍ້ຄວາມຖາມໄດ້ທີ່ເຟສບຸກແຟນເພຈ ສູນປະສານງານ ແລະ ຮັບນັກສຶກສາມະຫາວິທະຍາໄລແຫ່ງຊາດ. ສຳລັບເວັບໄຊກໍສາມາດເຂົ້າເບິ່ງຂໍ້ມູນ ແລະ ດາວໂຫຼດແບບຟອມເອກະສານຕ່າງໆກ່ຽວຂ້ອງທີ່ www.noon.edu.la. ສຳລັບການສອບເສັງໃນປີນີ້ ກໍຈະຈັດໃນຮູບແບບຄືກັບປີຜ່ານມາ, ໝາຍຄວາມວ່າຈັດແບບເຊິ່ງໜ້າ ໂດຍໃຊ້ສໍດຳຂຽນໃສ່ເຈ້ຍສອບເສັງ ຄືກັບປີຜ່ານມາຫັ້ນ, ແຕ່ວ່າໄດ້ມີການປັບປຸງຂັ້ນຕອນໃຫ້ມີລະບົບສະໝັກງ່າຍຂຶ້ນ ແລະ ກໍທັນສະໄໝກວ່າເກົ່າ, ກໍຄືມີສອງຂັ້ນຕອນ. ຂັ້ນຕອນທີໜຶ່ງແມ່ນສະໝັກລົງທະບຽນອອນລາຍ, ແລ້ວກໍນັກຮຽນທຸກຄົນທີ່ສະໝັກກໍຈະໄດ້ລົງທະບຽນດ້ວຍຕົນເອງ ຜ່ານລະບົບເວັບໄຊຂອງມະຫາວິທະຍາໄລແຫ່ງຊາດ ຫຼື ລະບົບທີ່ກຳນົດໄວ້ ໂດຍບໍ່ຈຳເປັນຕ້ອງມາລຽນແຖວລົງທະບຽນຢູ່ມະຫາວິທະຍາໄລແຫ່ງຊາດ, ຊຶ່ງເປັນການປະຢັດເວລາ, ປະຢັດງົບປະມານ. ຈາກນັ້ນຈຶ່ງນຳເອົາເອກະສານຄ່າຊຳລະການລົງທະບຽນ ແລ້ວກໍຮັບເອົາບັດສອບເສັງໄດ້ທີ່ສະໂມສອນມະຫາວິທະຍາໄລແຫ່ງຊາດຂອງພວກເຮົາ. ໃນການສອບເສັງກໍຈັດເປັນສອງກຸ່ມໃຫຍ່ຄືກັບປີຜ່ານມາເນາະ, ຄືກັບຫຼາຍປີຜ່ານມາ, ມີກຸ່ມ A ແລະ ກຸ່ມ B. ກຸ່ມ A ແມ່ນກຸ່ມວິທະຍາສາດ ແລະ ເຕັກໂນໂລຊີ ຫຼື ເອີ້ນວ່າ STEM ແລະ ກຸ່ມທີສອງແມ່ນກຸ່ມສັງຄົມສາດ ແລະ ມະນຸດສາດ ຫຼືວ່າ Non-STEM. ການສອບເສັງຄັ້ງນີ້ໄດ້ແບ່ງອອກເປັນສອງກຸ່ມ ຄືກຸ່ມ A ແລະ ກຸ່ມ B. ກຸ່ມ A ເປັນກຸ່ມວິທະຍາສາດ ແລະ ເຕັກໂນໂລຊີ ຫຼື STEM. ກຸ່ມ B ແມ່ນກຸ່ມສັງຄົມສາດ ແລະ ມະນຸດສາດ ຫຼື Non-STEM. ກຸ່ມ A ແມ່ນມີວິຊາຄະນິດສາດ, ຟີຊິກສາດ, ພາສາລາວວັນນະຄະດີ, ເຄມີສາດ, ຊີວະສາດ, ພາສາອັງກິດ ແລະ ກຸ່ມ B ແມ່ນວິຊາຄະນິດສາດ B, ພາສາລາວວັນນະຄະດີ, ພູມສາດ, ປະຫວັດສາດ, ພາສາອັງກິດ. ສຳລັບການເປີດຮັບສະໝັກສອບເສັງໃນສົກສຶກສາ 2026-2027 ນີ້, ມະຫາວິທະຍາໄລແຫ່ງຊາດມີຫຼັກສູດທີ່ເປີດໃຫ້ລົງທະບຽນທັງໝົດດັ່ງນີ້. ລະດັບປະລິນຍາຕີມີທັງໝົດ 125 ຫຼັກສູດ, ໃນນັ້ນປະກອບມີຫຼັກສູດນານາຊາດສອງຫຼັກສູດ, ຫຼັກສູດທີ່ເປີດໃຫ້ສະໝັກສອບເສັງມີທັງໝົດ 115 ຫຼັກສູດ, ແບ່ງອອກເປັນສາຍ A ຄືວິທະຍາສາດ ແລະ ເຕັກໂນໂລຊີ 65 ຫຼັກສູດ ແລະ ສາຍ B ຄືສັງຄົມສາດ ແລະ ມະນຸດສາດ 50 ຫຼັກສູດ. ສຳລັບລະດັບອະນຸປະລິນຍາຍັງມີຫຼັກສູດອື່ນໆທີ່ເປີດຮັບສະໝັກ, ເຊິ່ງນ້ອງໆສາມາດຕິດຕາມລາຍລະອຽດເພີ່ມຕື່ມໄດ້ທີ່ປະກາດ. ມະຫາວິທະຍາໄລແຫ່ງຊາດໄດ້ມີການພັດທະນາຫຼັກສູດຢ່າງຕໍ່ເນື່ອງ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ສາກົນ, ເຊິ່ງປັດຈຸບັນມີເຖິງ 260 ກວ່າຫຼັກສູດ, ໃນນັ້ນເປັນຫຼັກສູດປະລິນຍາຕີ 125 ຫຼັກສູດ, ແຕ່ເປີດໃຫ້ສອບເສັງ 115 ຫຼັກສູດ, ເຊິ່ງແຕ່ລະສາຂາວິຊາກໍລ້ວນແຕ່ມີຄວາມສຳຄັນ, ສາມາດປະກອບອາຊີບໄດ້ ທັງຮູບແບບລັດຖະກອນ ແລະ ນຳພາກເອກະຊົນ. ຖ້າຫາກສົນໃຈສາຂາອາຊີບໃດ ກໍເລືອກຮຽນສາຂາວິຊາທີ່ກ່ຽວຂ້ອງ, ແຕ່ຢາກແນະນຳວ່າ ບາງເທື່ອເລືອກເສັງໃນສາຂາວິຊາທີ່ສັງຄົມແຂ່ງຂັນກັນເຂົ້າຮຽນ ກໍມີຄວາມສ່ຽງ ເພາະມີການແຂ່ງຂັນສູງ. ເພາະປີຜ່ານມາ ບາງວິຊາເຊັ່ນ ພາສາຈີນ ສະໝັກເຖິງ 1000 ກວ່າຄົນ, ແຕ່ມະຫາວິທະຍາໄລແຫ່ງຊາດສາມາດຮັບໄດ້ພຽງແຕ່ 100 ກວ່າຄົນ. ສະນັ້ນ ຜູ້ສະໝັກຕ້ອງໄດ້ພິຈາລະນາໃຫ້ຖີ່ຖ້ວນ, ບໍ່ຄວນແລ່ນຕາມກະແສສັງຄົມເກີນໄປ, ຍິ່ງແຂ່ງຂັນຫຼາຍ ກໍຍິ່ງສ່ຽງຫຼາຍເທົ່ານັ້ນ, ນັບທັງການແຂ່ງຂັນເສັງເຂົ້າ ແລະ ການແຂ່ງຂັນປະກອບອາຊີບ. ສຳລັບວິຊາທີ່ຫາກໍໄດ້ຮັບອະນຸມັດ ແລະ ຈະເປີດໃນສົກສຶກສານີ້ ຄື ຄະນະວິທະຍາສາດທຳມະຊາດມີສອງຫຼັກສູດ ຄື ຄະນິດສາດ ແລະ ຄອມພິວເຕີສຳລັບທຸລະກິດ ແລະ ຄະນິດສາດສຳລັບການເງິນ ແລະ ການປະກັນໄພ ລະດັບປະລິນຍາຕີ. ຄະນະວິຊາກະເສດສາດມີສອງຫຼັກສູດ ຄື ເຕັກໂນໂລຊີການຜະລິດງົວນົມ ແລະ ການຈັດການທີ່ດິນກະສິກຳແບບຍືນຍົງ ລະດັບປະລິນຍາຕີ ແລະ ຄະນະວິຊາອັກສອນສາດມີໜຶ່ງຫຼັກສູດ ຄື ພາສາຈີນສຳລັບທ່ອງທ່ຽວ ລະດັບປະລິນຍາຕີ. ພ້ອມດຽວກັນ, ມະຫາວິທະຍາໄລແຫ່ງຊາດກໍໄດ້ໂຈະບາງຫຼັກສູດທີ່ບໍ່ມີຜູ້ສະໝັກເຂົ້າຮຽນ ຈຳນວນ 21 ຫຼັກສູດ ຄື ຫຼັກສູດປະລິນຍາຕີ ຫ້າຫຼັກສູດ, ຫຼັກສູດຕໍ່ເນື່ອງປະລິນຍາຕີ 11 ຫຼັກສູດ ແລະ ຫຼັກສູດອະນຸປະລິນຍາ ຫ້າຫຼັກສູດ. ສຳລັບແຜນຄວາມສາມາດຮັບນັກສຶກສາໃໝ່ເຂົ້າຮຽນໃນທຸກໆຫຼັກສູດປະລິນຍາຕີຂອງມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2026-2027 ແມ່ນ 5570 ຄົນ. ສຳລັບວັນເວລາການຈັດການສອບເສັງ ແມ່ນວັນທີ 8 ສິງຫາ 2026 ນີ້ ແລະ ຈະປະກາດຜົນໃຫ້ໄວຂຶ້ນກວ່າປີຜ່ານມາ ແນໃສ່ວັນທີ 24 ສິງຫາ 2026 ແລະ ຈະເປີດຮັບລົງທະບຽນວັນທີ 31 ສິງຫາ 2026 ເປັນຕົ້ນໄປ.